ຄຣິສຕະທຳຄຳພີພາກພະສັນຍາເດີມ, ພະທຳເອຊາຍາ ບົດທີ 3 ຂໍ້ທີ 1 ເຖິງຂໍ້ທີ 26 ໄດ້ຊົງກ່າວໄວ້ວ່າດັ່ງນີ້: ການທີ່ພະເຈົ້າຊົງພິພາກສາຢູດາ ແລະ ເຢຣູຊາເລັມ. ເພາະນີ້ແຫຼະ ອົງພະຜູ້ເປັນເຈົ້າ, ພະເຈົ້າຈອມໂຍທາຊົງນຳອອກໄປເສຍຈາກເຢຣູຊາເລັມ ແລະ ຈາກຢູດາ ຊຶ່ງເຄື່ອງຄ້ຳ ແລະ ເຄື່ອງຊູ, ເຄື່ອງຄ້ຳອັນເປັນອາຫານທັງໝົດ ແລະ ເຄື່ອງຄ້ຳອັນເປັນນ້ຳທັງໝົດ. ພວກວິລະບຸລຸດເກັ່ງກ້າ ແລະ ພວກທະຫານ, ຜູ້ວິນິດໄສ ແລະ ຜູ້ເຜີຍພະວັດຈະນະ, ຜູ້ທຳນວາຍ ແລະ ຜູ້ໃຫຍ່, ນາຍ 50 ແລະ ຜູ້ມີຍົດ, ທີ່ປຶກສາ ແລະ ຄົນຫຼິ້ນກົນທີ່ມີຝີມື ແລະ ຄົນຊຳນານການເຮັດອັດຖະກຳ, ແລະ ເຮົາຈະເຮັດໃຫ້ເດັກນ້ອຍເປັນເຈົ້ານາຍຂອງເຂົາ ແລະ ເດັກເກີດໃໝ່ປົກຄອງເຂົາ, ແລະ ປະຊາຊົນຈະບີບບັງຄັບກັນແລະກັນ, ທຸກຄົນບີບບັງຄັບເພື່ອນຂອງຕົນ ແລະ ທຸກຄົນບີບບັງຄັບເພື່ອນບ້ານຂອງຕົນ. ເດັກນ້ອຍຈະດື້ດຶງຕໍ່ຜູ້ໃຫຍ່ ແລະ ຄົນຖ່ອຍຕໍ່ຄົນຜູ້ມີກຽດ. ເມື່ອໃຜຄົນໜຶ່ງໄປຍຶດເອົາຕົວພີ່ນ້ອງເຂົາໃນເຮືອນຂອງບິດາຂອງເຂົາ, ກ່າວວ່າ, ເຈົ້າມີເສື້ອຄຸມຢູ່ແລ້ວ, ເຈົ້າຈົ່ງເປັນຜູ້ນຳຂອງເຮົາ, ແລະ ຊາກທີ່ຢູ່ນີ້ຈະຢູ່ໃຕ້ກຳມືຂອງເຈົ້າ. ໃນຄັ້ງນັ້ນເຂົາຈະຄັດຄ້ານວ່າ, ຂ້າພະເຈົ້າບໍ່ຍອມເປັນຜູ້ສາມາດ. ໃນເຮືອນຂອງຂ້າພະເຈົ້າບໍ່ມີທັງອາຫານ ແລະ ເສື້ອຄຸມ. ທ່ານຈະຕັ້ງຂ້າພະເຈົ້າໃຫ້ເປັນຜູ້ນຳຂອງປະຊາຊົນບໍ່ໄດ້, ເພາະເຢຣູຊາເລັມກໍສະດຸດ ແລະ ຢູດາກໍລົ້ມລົງ, ເພາະວ່າວາຈາຂອງເຂົາ ແລະ ການກະທຳຂອງເຂົາກໍຕໍ່ສູ້ພະເຈົ້າ, ກະບົດຕໍ່ພະພັກອັນຮຸ່ງໂລດຂອງພະອົງ. ຄວາມລຳອຽງຂອງເຂົາເປັນພະຍານປັກປ້ຳເຂົາທັງຫຼາຍ. ເຂົາປ່າວຮ້ອງຄວາມຜິດຂອງເຂົາຢ່າງໂຊໂດມ. ເຂົາບໍ່ໄດ້ປິດບັງໄວ້ວິບັດແກ່ເຂົາ, ເພາະວ່າເຂົາໄດ້ນຳຄວາມຊົ່ວຮ້າຍມາເໜືອຕົວເຂົາເອງ. ຈົ່ງບອກຄົນຊອບທຳວ່າເຂົາທັງຫຼາຍຈະເປັນສຸກ, ເພາະເຂົາຈະໄດ້ຮັບຜົນແຫ່ງການກະທຳຂອງເຂົາ. ວິບັດແກ່ຄົນອະທຳ, ຄວາມຊົ່ວຮ້າຍຈະຕົກແກ່ເຂົາ, ເພາະວ່າສິ່ງໃດທີ່ມືຂອງເຂົາໄດ້ກະທຳ, ເຂົາຈະຖືກກະທຳເຊັ່ນກັນ. ສ່ວນຊົນຊາດຂອງເຮົາ, ເດັກນ້ອຍໆເປັນຜູ້ບີບບັງຄັບເຂົາ ແລະ ຜູ້ຍິງປົກຄອງເໜືອເຂົາ. ໂອ້ ຊົນຊາດຂອງເຮົາເອີຍ, ຜູ້ນຳຂອງເຈົ້າກະທຳເຈົ້າໃຫ້ຜິດ ແລະ ກະທຳໃຫ້ແນວທາງຂອງເຈົ້າສັບສົນ. ພະເຈົ້າຊົງເຂົ້າປະທັບສູ່ຄວາມ, ພະອົງປະທັບຢືນພິພາກສາຊົນຊາດຂອງພະອົງ. ພະເຈົ້າຊົງເຂົ້າພິພາກສາພວກຜູ້ໃຫຍ່ ແລະ ເຈົ້ານາຍຊົນຊາດຂອງພະອົງ. ເຈົ້າທັງຫຼາຍນີ້ແຫຼະ ຊຶ່ງໄດ້ກືນກິນສວນອະງຸ່ນເສຍ. ຂອງທີ່ຍຶດມາຈາກຄົນຍາກຈົນກໍຢູ່ໃນເຮືອນຂອງເຈົ້າ, ຊຶ່ງເຈົ້າໄດ້ບີບຄັ້ນຊົນຊາດຂອງເຮົາ ແລະ ໄດ້ຢືມແຫ້ງໃສ່ໜ້າຂອງຄົນຍາກຈົນນັ້ນ. ເຈົ້າໝາຍຄວາມວ່າຢ່າງໃດ? ພະເຈົ້າຈອມໂຍທາຕັດດັ່ງນີ້ແຫຼະ. ການຊົງພິພາກສາບຸດຕີຂອງຊີໂອນ. ພະເຈົ້າຕັດວ່າ, ເພາະທິດທັງຫຼາຍຂອງຊີໂອນນັ້ນກໍຜະຫຍອງ ແລະ ຢ່າງຄໍຍືດຄໍຍາວ, ຕາຂອງເຂົາສະໝ້ອຍສະໝ້າຍ. ຍ່າງກະທຸ້ງກະຕິງ, ຫຍັບຂາໃຫ້ມີສຽງດັງກຸກກິກ. ພະເຈົ້າຈະຊົງໃຫ້ເປັນສຽງທີ່ສີສະຂອງບັນດາທິດາຂອງຊີໂອນ, ແລະ ພະອົງຈະຊົງກະທຳໃຫ້ໜ້າຜາກຂອງເຂົາທັງຫຼາຍໂຫ້ນໄປ. ໃນວັນນັ້ນພະເຈົ້າຈະຊົງນຳເອົາເຄື່ອງວິຈິດງົດງາມໄປເສຍ, ຄືກຳໄລຂໍ້ມື, ກຳໄລຫົວ, ຕຸ້ມວົງເດືອນ, ຈີ້ຄໍ, ກຳໄລມື, ຜ້າແຄບ, ຜ້າມາລາ, ກຳໄລຕົ້ນແຂນ, ຜ້າຄາດແອວ, ຫີບເຄື່ອງນ້ຳອົບ, ກະຫຼຸບພືດ, ແຫວນຕາ ແລະ ແຫວນໃສ່ດັງ, ເສື້ອງາມ ແລະ ເສື້ອຄຸມ, ຜ້າຄຸມ ແລະ ກະເປົາຖື, ເສື້ອຜ້າໂດງ, ເສື້ອຜ້າລິນິນ, ຜ້າປົກສີສະ ແລະ ຜ້າຄຸມຕົວ. ແທນນ້ຳອົບຈະມີແຕ່ຄວາມເນົ່າ, ແທນຜ້າຄາດແອວຈະມີແຕ່ເຊືອກ, ແທນຜົມດັດຈະມີແຕ່ສີສະລ້ານ, ແທນເສື້ອງາມລ້ຳຄ່າຈະຄາດແອວດ້ວຍຜ້າກະສອບ, ແທນຄວາມງົດງາມຈະມີແຕ່ຄວາມຂາຍໜ້າ. ພວກຜູ້ຊາຍຂອງເຈົ້າຈະລົ້ມລົງດ້ວຍດາບ, ແລະ ວິລະບຸລຸດທະຫານຂອງເຈົ້າຈະລົ້ມລົງໃນສົງຄາມ. ປະຕູຂອງລາວຈະຮ້ອງທຸກ ແລະ ໄວ້ທຸກ, ລາວຈະຖືກປະເປືອຍແລ້ວນັ່ງຢູ່ເທິງດິນ.